ໂລກຄວາມຈຳເສື່ອມແມ່ນບັນຫາສາທາລະນະສຸກທີ່ກຳລັງເພີ່ມຂຶ້ນຢ່າງວ່ອງໄວຢູ່ທຸກແຫ່ງໃນໂລກ. ປະຊາຊົນ 50 ລ້ານຄົນໄດ້ເປັນໂລກຄວາມຈຳເສື່ອມ ແລະ ໃນ 30 ປີຂ້າງໜ້າ, ຕົວເລກດັ່ງກ່າວແມ່ນຄາດວ່າຈະເພີ່ມຂຶ້ນເຖິງສາມເທົ່າ. ບັນດານັກຄົ້ນຄວ້າແມ່ນກຳລັງຊອກຫາວິທີທີ່ຈະປິ່ນປົວ ແລະ ປ້ອງກັນໂລກຄວາມຈຳເສື່ອມ. ນັກຂ່າວ VOA Carol Pearson ຈະເລົ່າໃຫ້ພວກເຮົາຟັງກ່ຽວກັບການທົດລອງການແພດທີ່ມີຄວາມຫວັງນີ້ໃນສະຫະລັດ, ເຊິ່ງພຸດທະສອນຈະນຳລາຍລະອຽດມາສະເໜີທ່ານໃນອັນດັບຕໍ່ໄປ. ການອອກກຳລັງກາຍປົກກະຕິ, ກິນອາຫານທີ່ດີຕໍ່ສຸຂະພາບ, ຮັກສາລະດັບຄວາມດັນເລືອດ, ໄຂມັນໃນເລືອດ ແລະ ນ້ຳຕານໃນເລືອດໃຫ້ແຂງແຮງ ຈະຊ່ວຍກຳຈັດໂລກຄວາມຈຳເສື່ອມໃນຂະນະທີ່ພວກເຮົາມີອາຍຸແກ່ຂຶ້ນ. ໂລກຄວາມຈຳເສື່ອມບໍ່ແມ່ນເລື່ອງປົກກະຕິຂອງການມີອາຍຸສູງ, ແຕ່ອາຍຸແມ່ນເລື່ອງທີ່ມີຄວາມສ່ຽງເປັນຢ່າງສູງ. ໃນຂະນະທີ່ປະຊາຊົນທົ່ວໂລກມີອາຍຸຍືນຂຶ້ນ, ບັນດາອົງການສາທາລະນະສຸກ ແລະ ນັກຄົ້ນຄວ້າແມ່ນກຳລັງຊອກຫາວິທີທີ່ຈະປ້ອງກັນ, ຢຸດ ຫຼື ປິ່ນປົວໂລກຄວາມຈຳເສື່ອມ, ລວມທັງໂລກສະໝອງເສື່ອມອັລໄຊເມີ, ເຊິ່ງແມ່ນໜຶ່ງໃນຊະນິດທີ່ມີທົ່ວໄປທີ່ສຸດຂອງໂລກຄວາມຈຳເສື່ອມ. Let's do it. ທ່ານ ເດວິດ ໂຊ ແມ່ນກຳລັງເຮັດການດຳເນີນການຊະນິດໃໝ່ທີ່ອາດປິ່ນປົວໂລກອັລໄຊເມີໃນຂັ້ນຕົ້ນ. ຊັ້ນຂອງເຊວທີ່ເອີ້ນວ່າຕົວກັ້ນເລືອດສະໝອງຈະປົກປ້ອງສະໝອງຈາກການຕິດເຊື້ອ. ມັນຍັງຈະເຮັດໃຫ້ມັນຍາກທີ່ຈະປິ່ນປົວໂລກກ່ຽວກັບປະສາດ ຄືໂລກສະໝອງເສື່ອມ. ຄື້ນອັລຕຣາຊາວສາມາດເປີດຕົວກັ້ນທີ່ວ່ານີ້. Opening the blood-brain barrier. ການເປີດຕົວກັ້ນເລືອດສະໝອງຈະເຮັດໃຫ້ພວກເຮົາສາມາດເຂົ້າເຖິງເນື້ອເຍື່ອສະໝອງໄດ້ຫຼາຍຂຶ້ນ ແລະ ສາມາດທີ່ຈະຂະຫຍາຍປະສິດທິພາບ ແລະ ການດູດຊຶມຂອງການຮັກສາ. ທ່ານ ໂຊ ຖືກກວດພົບໂລກສະໝອງເສື່ອມອັລໄຊເມີຕອນອາຍຸ 65 ປີ. ລາວ ແລະ ພັນລະຍາຂອງລາວແມ່ນເປີດເພື່ອທົດລອງການປິ່ນປົວແບບໃໝ່ທຸກຊະນິດທີ່ມັນອາດຊ່ວຍໄດ້. ດຣ ວີໂບ ຄຣິຊນາ ໄດ້ບອກເຂົາເຈົ້າຮູ້ກ່ຽວກັບການທົດລອງການແພດ. ມີການທົດລອງນີ້ສົນໃຈບໍ່ ແລະ ໂດຍບໍ່ຮູ້ວ່າແມ່ນຫຍັງ, ພວກເຮົາເວົ້າວ່າສົນໃຈແນ່ນອນ. ທ່ານ ໂຊ ໄດ້ກາຍເປັນໜຶ່ງໃນຄົນໄຂ້ 10 ຄົນທີ່ໄດ້ເຂົ້າຮ່ວມໃນການສຶກສາ. ການທົດລອງຈະພິສູດຮູບພາບຈາກການສ່ອງໄຟຟ້າ MRI ເພື່ອແນເປົ້າໃສ່ພາກສ່ວນຂອງສະໝອງທີ່ຮັບຜິດຊອບສຳລັບຄວາມຈຳ ແລະ ຄວາມຮູ້ຄວາມເຂົ້າໃຈ. ດຣ ຄຣິຊນາ ໄດ້ອະທິບາຍວ່ານັ້ນແມ່ນບ່ອນທີ່ຄົນໄຂ້ອັລໄຊເມີໄດ້ສ້າງໂປຣຕີນພິດ ເອີ້ນວ່າອາເມລອຍ. ການປ່ອຍອາເມລອຍລະດັບສູງຈະໄປຄຽງຄູ່ກັບການສູນເສຍການເຮັດວຽກໃນໂລກອັລໄຊເມີ. ໃນຂັ້ນຕອນນີ້ ຈັງຫວະຄື້ນອັລຕຣາຊາວຈະເຮັດໃຫ້ຟອງຂະໜາດນ້ອຍຂະຫຍາຍ ແລະ ຕິດກັບສະໝອງ. ການຂະຫຍາຍ ແລະ ຫຼຸດຂະໜາດຂອງຟອງຂະໜາດນ້ອຍພວກນີ້ຈະເປີດຕົວກັ້ນເລືອດສະໝອງຢ່າງບໍ່ຢຸດ. ການເປີດຕົວກັ້ນທີ່ວ່ານີ້ອາດຊ່ວຍກຳຈັດອາເມລອຍຈາກສະໝອງໄດ້. This area has high amyloid, so we'll be opening this area. ການເປີດຕົວກັ້ນມື້ໃດມື້ໜຶ່ງຈະເຮັດໃຫ້ບັນດາແພດໝໍສາມາດປິ່ນປົວເຖິງຈຸດທີ່ເປັນພະຍາດໂດຍກົງ. ພວກເຮົາຫວັງວ່າມັນຈະຊ່ວຍລາວໄດ້, ແຕ່ພວກເຮົາກໍຮູ້ວ່າມັນອາດຈະຊ່ວຍຄົນອື່ນໄດ້ເຊັ່ນກັນ. ທ່ານ ໂຊ ດີໃຈທີ່ໄດ້ເຂົ້າຮ່ວມໃນການຄົ້ນຄວ້າທີ່ອາດຊ່ວຍເຫຼືອຄົນອື່ນໆ ຜູ້ທີ່ເປັນໂລກອັລໄຊເມີໃນຂັ້ນຕົ້ນ, ເຖິງແມ່ນວ່າມັນຈະບໍ່ຊ່ວຍຫຍັງລາວກໍຕາມ. ພຸດທະສອນ VOA.